ທີມງານພວກເຮົາຈະມາແນະນຳຂັ້ນຕອນເຕັກນິກການລ້ຽງປາດຸກໃນໜອງຜາຢາງຢູ່ສວນຄົວຂອງປະຊາຊົນ. ໃນການຄັດເລືອກສະຖານທີ່ ຕ້ອງເລືອກເອົາບ່ອນທີ່ຕ່ຳ ແລະ ເປັນເຂດສວນຄົວຂອງຊາວບ້ານ. ຕ້ອງເປັນບ່ອນທີ່ໃກ້ກັບແຫຼ່ງນ້ຳ, ນ້ຳສ້າງ ຫຼື ນ້ຳບາດານ ເພື່ອປ້ອງກັນບໍ່ໃຫ້ນ້ຳໜອງບົກແຫ້ງ. ເມື່ອເລືອກສະຖານທີ່ໄດ້ແລ້ວ, ໃຫ້ຂຸດໜອງຂະໜາດ 3 ຄູນ 4 ແມັດ, ເລິກປະມານ 80 ຊັງຕີແມັດ. ຕັດຜາຢາງໃຫ້ໄດ້ຂະໜາດ 4 ຄູນ 8 ແມັດ, ປູລົງໃນໜອງທີ່ຂຸດໄວ້. ຫຼັງຈາກນັ້ນໃຫ້ໃສ່ທໍ່ລະບາຍນ້ຳເພື່ອຄວາມສະດວກໃນການປ່ຽນນ້ຳ ຫຼື ການເອົານ້ຳໃສ່ໜອງ. ຫຼັງຈາກທີ່ເຮົາເອົາຜາຢາງລົງໃນໜອງແລ້ວ, ເຮົາຈະນຳໄມ້ປ່ອງ ຫຼື ໄມ້ຊະນິດໃດກໍໄດ້ມາຂັ້ນອ້ອມໜອງ ເພື່ອປ້ອງກັນບໍ່ໃຫ້ດິນເຊາະເຈື່ອນລົງໄປໃນໜອງ. ຫຼັງຈາກນັ້ນໃຫ້ໃສ່ດິນກົບເພື່ອໃຫ້ຜາຢາງມີຄວາມແໜ້ນຂຶ້ນ. ຈາກນັ້ນແມ່ນໃຫ້ນຳເອົາປາທີ່ຢູ່ໃນຖົງ ເອົາປະໄວ້ຢູ່ໃນໜອງ 10 ຫາ 15 ນາທີກ່ອນຈະປ່ອຍລົງ. ຫຼັງຈາກນັ້ນເຮົາກໍຈະເອົາລູກປາມາປ່ອຍ ໂດຍຈະເບິ່ງວ່າລູກປາແຕ່ລະໂຕສົມບູນບໍ່, ໜວດ ແລະ ຫາງ ຂີ້ ບໍ່ກຸດຫ້ຽນ, ບໍ່ມີບາດແຜຕາມຕົນໂຕ, ຕ້ອງມີຂະໜາດ 5 ຫາ 7 ຊັງຕີແມັດ. ອາຫານສ່ວນຫຼາຍແມ່ນຈາກທຳມະຊາດ ເຊັ່ນ ແມງໄມ້ຊະນິດຕ່າງໆ, ອາຫານສຳເລັດຮູບທີ່ມີທາດໂປຣຕີນ 35% ຂຶ້ນໄປ, ເຊິ່ງຈະມີຢູ່ສາມຂະໜາດຕາມຂະໜາດຂອງປາ. ຄວນປ່ອຍໃນຕອນເຊົ້າ ຫຼື ຕອນແລງ ເພື່ອປ້ອງກັນບໍ່ໃຫ້ປາຊັອກຕາຍ. ມາຮອດນີ້ ຂັ້ນຕອນເຕັກນິກການລ້ຽງປາດຸກໃນໜອງຜາຢາງ ຖືວ່າສຳເລັດ